ບາຍດີເນາະທຸກຄົນເນາະ, ມື້ນີ້ເຮົາກໍໄດ້ເດີນທາງມາເມືອງນິສນີເນາະ, ການເດີນທາງກໍປະມານ 6 ຊົ່ວໂມງເນາະ ຂີ່ລົດເມມາ. ຕອນນີ້ເຮົາກໍໄດ້ມາຮອດແລ້ວ ມາຢູ່ບ່ອນພັກນີ້ແລ້ວເນາະ. ຕອນນີ້ເຮົາກໍຊິຍ່າງໄປອ້ອມເມືອງແດ່ຈັກໜ້ອຍໜຶ່ງເນາະ, ໄປຊື້ອັນກິນ ແລ້ວກໍໄປກຽມເບິ່ງສະຖານທີ່ສຳລັບມື້ອື່ນທີ່ຈະເລາະມາ ກໍປະມານ 3 ຄືນ 4 ມື້ ສຳລັບການມາທ່ອງທ່ຽວ ການມາພັກຜ່ອນເນາະ. ດຽວເຮົາຊິພາໄປເບິ່ງວ່າແຖວນີ້ມັນມີຫຍັງໜ້າສົນໃຈເດ້, ດຽວໃຫ້ໄປເບິ່ງກັນເລີຍ. ມາແຖວນີ້ເນາະ ໃກ້ໆທ່າເຮືອ ປະມານວ່າທ່າເຮືອເລີຍ. ອັນນັ້ນກໍຊິແມ່ນຂົວຫຍັງພຸ້ນ ເຂົາເຈົ້າຢູ່ເທິງພຸ້ນ. ເຮົາມາບໍ່ຖືກທາງເນາະ ເຮົາກໍເລີຍລົງມາທາງນີ້ ບໍ່ຮູ້ວ່າເຂົາເຈົ້າຂຶ້ນທາງໃດ. ມັນໜ້າຈະມີທາງຂຶ້ນເນາະ. ອັນນີ້ບໍ່ຮູ້ຄືກັນແມ່ນ້ຳຫຍັງ ແຕ່ວ່າມັນຄ້າຍຄືນ້ຳຂອງຢູ່ລາວເລີຍ. ດຽວເຮົາຊິພາລົງໄປເບິ່ງກັນ ສຳລັບມື້ແລກເນາະ ມື້ນີ້ກັບການມາເມືອງນິສນີໂນບໂກຣດ ຖືວ່າໄກສົມຄວນ ໃຊ້ເວລາປະມານ 6 ຊົ່ວໂມງໃນການຂີ່ລົດເມມາເນາະ. ຖືວ່າກໍງາມຢູ່ສຳລັບເມືອງນີ້. ດຽວເຮົາກໍຊິພາໄປເບິ່ງຕໍ່ເລີຍ. ດຽວເຮົາຊິຊອກວິທີຂຶ້ນໄປຂົວພຸ້ນກ່ອນເນາະ ແລ້ວເຮົາຈັ່ງຊິພາລົງໄປເບິ່ງຕົວລຸ່ມພຸ້ນອີກ. ເປັນຈັ່ງໃດນັ້ນ ເອົາໄວ້ຕິດຕາມກັນ. ເບິ່ງບັນຍາກາດຍາມແລງເນາະ ປານຢູ່ລາວເດ້ ນ້ຳຂອງ ປະມານຄ້າຍໆແບບນ້ຳຂອງຄືຢູ່ລາວເດ້ເນາະ. ເບິ່ງ ຖືວ່າເປັນມື້ແລກກະຖືວ່າສຸດຍອດຢູ່ເນາະ ສຳລັບການມາຢ້ຽມຢາມເມືອງນີ້. ດຽວເຮົາຊິພາຂຶ້ນໄປເບິ່ງທາງເທິງຕໍ່ເນາະ ແລ້ວເຮົາຈັ່ງໄປເບິ່ງກັນຕໍ່ເລີຍຢູ່ທາງເທິງ. ມີຂີ່ເຮືອໃບພ້ອມເນາະ ຢູ່ພຸ້ນ ຢູ່ໄກເຕີບ. ອັນນີ້ມັນກໍຢູ່ໃກ້ໂຮເທວທີ່ເຮົາເຊົ່າ. ບັນຍາກາດຄືສຸດຍອດ ສຸດຍອດເລີຍເນາະ. ເບິ່ງພາບ ຄືຄ້າຍໆແບບບ້ານຕິດນ້ຳຂອງ ສຸດຍອດເລີຍ. ຖືວ່າສຸດຍອດສົມຄວນເນາະ ສຳລັບການມາທຣິບນີ້ເນາະ ສຳລັບນິສນີໂນບໂກຣດ ຖືວ່າສຸດຍອດຫຼາຍ ງາມຫຼາຍ. ເບິ່ງພາບວິວ ບອກເລີຍ ປະທັບໃຈ ປະທັບໃຈສຳລັບການມານີ້. ເບິ່ງ ເປັນວິວອີ່ຫຍັງທີ່ສວຍງາມເລີຍ. ສຳລັບມື້ແລກເຮົາເນາະ ກະອາດຈະພໍເທົ່ານີ້. ດຽວເຮົາເຂົ້າໄປຊື້ເຄື່ອງຢູ່ຮ້ານ ແລ້ວກະຊິກັບເມືອນອນລະ. ເອົາໄວ້ເຈີກັນມື້ອື່ນ. ສະບາຍດີຕອນເຊົ້າເນາະ ມື້ທີສອງກັບການມາຢູ່ເມືອງນິສນີໂນບໂກຣດ. ຕອນນີ້ກະຊິປະມານຢູ່ 9 ໂມງ ເຮົາກະໄດ້ຍ່າງອອກມາເລາະຊົມເມືອງແລ້ວເນາະ. ດຽວເຮົາຊິພາໄປຍ່າງເບິ່ງວ່າຢູ່ເມືອງນີ້ມັນຊິມີຫຍັງໜ້າສົນໃຈແດ່. ແລະຕອນນີ້ເຮົາກະຍ່າງອອກມາຈາກບ່ອນພັກປະມານໜ້ອຍໜຶ່ງລະ. ດຽວເຮົາໃຫ້ເບິ່ງແຖວນີ້ ມັນກະເປັນເມືອງບໍ່ໃຫຍ່ຫຼາຍເນາະ. ມີລົດ ມີຫຍັງ ຍັງຂາດສິ່ງຢູ່ເນາະ. ດຽວເຮົາພາໄປເບິ່ງໂຕໜ້າພຸ້ນເລີຍ. ຕອນເຊົ້າເນາະ ນິສນີໂນບໂກຣດ ໂຕນັ້ນເປັນແຄມນ້ຳທີ່ເຮົາມາມື້ວານນີ້ ແຕ່ເຮົາຍັງບໍ່ໄດ້ລົງໄປເທື່ອ. ດຽວເຮົາຊິພາລົງໄປ ແລ້ວກໍຊິພາໄປເບິ່ງບ່ອນໃດງາມໆ ຢູ່ທາງລຸ່ມພຸ້ນເນາະ ຕໍ່ ເບິ່ງສະພາບ ບອກເລີຍວ່າສຸດຍອດ ເປັນທາງລົງຄ່ອຍ. ສວຍສົດງົດງາມ. ເປັນຕາມາຢູ່. ທາງລຸ່ມພຸ້ນກໍຊິເປັນບ່ອນຫຍັງຕ່າງໆແຫຼະເນາະ. ດຽວເຮົາຊິພາລົງໄປເບິ່ງຕໍ່ ເພາະວ່າຕອນນີ້ເຮົາຍັງຢູ່ທາງເທິງ. ດຽວເຮົາພາເລາະທາງເທິງກ່ອນ. ເບິ່ງ ມື້ນີ້ກໍມາແຕ່ເຊົ້າໆເລີຍເນາະ. ດຽວເຮົາຊິໄດ້ຍ່າງເຕັມທີ່ເລີຍ ແລ້ວກໍຊິໄດ້ພາທຸກຄົນນັ້ນເລາະເຕັມທີ່ເນາະ. ມື້ນີ້ດຽວປະມານ 9 ໂມງ 10 ໂມງຕອນຄ່ຳ ແລ້ວເຮົາຈັ່ງຊິກັບເຂົ້າໄປ ຊິພາໄປເບິ່ງວ່າມີຫຍັງແດ່ທີ່ໜ້າສົນໃຈຢູ່ໃກ້ໆນີ້. ດຽວໄປເລີຍ. ໂຕນັ້ນກໍຊິເປັນພະລາຊະວັງເນາະ. ດຽວເຮົາຊິພາຂຶ້ນໄປ. ດຽວເຮົາພາເບິ່ງອັນນີ້ກ່ອນ. ຕອນເຊົ້າ 9 ໂມງເຊົ້ານະ ຕອນນີ້ 9 ໂມງເຊົ້າ ຍ່າງມາແຖວໆນີ້ກ່ອນ. ລົດເມຄລາສສິກ. ຂ້າມທາງຢູ່ໃສນໍ? ຂ້າມທາງຢູ່ໃສນໍ? ບັດນີ້ນໍ? ຕອນນີ້ແດດມັນຍັງສ່ອງມາຢູ່ເນາະ ເຮົາເລີຍເຫັນພາບນີ້ບໍ່ຊັດ. ດຽວເຮົາຊິພາຂຶ້ນໄປເທິງພູ ຊິພາຂຶ້ນໄປພະລາຊະວັງຂອງເຂົາເຈົ້າເນາະ. ດຽວເຮົາຊິໃຫ້ເບິ່ງເລີຍແຖວນີ້ ມັນກະງາມເນາະ ເປັນເມືອງທີ່ງາມເມືອງໜຶ່ງ ເມືອງໜຶ່ງ. ດຽວໃຫ້ເບິ່ງ ອັນນີ້ກໍເປັນວັດ ເປັນໂບດເຂົາເຈົ້າ ນີ້ກໍເປັນໂບດ. ດຽວເຮົາກໍຊິພາຍ່າງຂຶ້ນຄ້ອຍໄປເລີຍເນາະ. ຮູບປັ້ນໂຕນັ້ນເຮົາຖ່າຍມັນບໍ່ຊັດເນາະ ເພາະວ່າແດດມັນສ່ອງລົງມາ. ອັນນີ້ກໍຄືໂບດ ດຽວເຮົາພາຂຶ້ນເທິງພູ ຂຶ້ນໄປເບິ່ງເຄຣມລິດຂອງນິສນີໂນໂກຣັດຢູ່ເທິງພຸ້ນເລີຍ. ເອົາ ມາເລີຍ ເລີ່ມຍ່າງຂຶ້ນ. ດຽວເຮົາຊິໃຫ້ໄປເບິ່ງຢູ່ເທິງພຸ້ນເອົາເນາະ. ຂຶ້ນດອຍ. ຳແພງເລີຍ. ເຕັມກຳແພງ. ສຸດຍອດເນາະ ວິວເມືອງນິສນີໂນບໂກຣດ ເພາະວ່າມັນເປັນເມືອງທີ່ວ່າຢູ່ເທິງພູ ມັນກໍເລີຍເຫັນຫຼາຍອັນ. ເບິ່ງ ຍິ່ງໃຫຍ່ ຍິ່ງໃຫຍ່ເນາະ. ດຽວເຮົາໄວ້ໃຫ້ເບິ່ງຕໍ່ ດຽວເຮົາຖ່າຍຮູບກ່ອນຊະ. ເຮົາເປັນຄົນແລກເນາະ ທີ່ໄດ້ເຂົ້າມາໃນເຄຣມລິນໃນຕອນເຊົ້າຂອງມື້ນີ້ ເພາະວ່າຍັງບໍ່ເຫັນໃຜມາເທື່ອ ຫຼືວ່າເປັນທີ່ຕ້ອງຫ້າມກໍບໍ່ຮູ້ເນາະ ແຕ່ວ່າເຮົາໄດ້ເຂົ້າມາແລ້ວ. ດຽວເຮົາຊິຖ່າຍທຳໃຫ້ເບິ່ງກັນເລີຍ. ໂອ້ຍ ບໍ່ແມ່ນເຮົາຜູ້ແລກ ເຮົາຍັງເຫັນຄົນມາລະ ມີລົດທ່ອງທ່ຽວ ມີຫຍັງມາຢູ່ເນາະ. ດຽວເຮົາກໍຊິພາຍ່າງເບິ່ງແຖວນີ້ກັນ. ແຕ່ວ່າສຸດຍອດຫຼາຍເມືອງນີ້ ຖືວ່າສຸດຍອດ. ກະໂອເຄຢູ່ເນາະ ສຳລັບການມາທ່ຽວປະມານ 4 ມື້ 3 ຄືນ ໂອເຄຢູ່. ອັນນີ້ກໍມື້ທີສອງທີ່ເຮົາໄດ້ຢູ່ກັນ. ຕອນນີ້ເຮົາກໍມາໃນຕອນເຊົ້າເລີຍ ກໍເບິ່ງກັນແຖວນີ້ກ່ອນເນາະ ເພາະວ່າເຂົາເຈົ້າກໍມີການສ້າງອີ່ຫຍັງໃໝ່ໆຢູ່ ມັນກໍເປັນເດີ່ນອີ່ຫຍັງຕ່າງໆແຫຼະເນາະ. ດຽວເບິ່ງກັນ ອັນນີ້ກໍຢູ່ທາງໃນ ບໍ່ຮູ້ວ່າຊິເຫັນຫຼືບໍ່ເນາະ ເພາະວ່າຢ້ານແດດມັນສ່ອງເລີຍ. ດຽວພາໄປເບິ່ງທາງນັ້ນເອົາຊະ ມັນອາດຈະເຫັນຊັດກ່ອນຢູ່ທາງນີ້ ຕອນເຊົ້າເນາະ ຕາເວັນມັນຕ້ອງ. ພາໄປເບິ່ງເບື້ອງນັ້ນກັນ. ລົດຕັ້ງ T34 ເນາະ ທີ່ມາຈາກປະເທດລາວ ພັດວ່າອີກ. ອັນນີ້ກະຂອງສະຫະພາບໂຊວຽດ SSSR ເບິ່ງ ອັນນັ້ນກໍຊິເປັນອາຄາເດມີພວກສາຂາການແພດມັ້ງເນາະ. ທາງເທິງນີ້ແນມລົງໄປສຸດສາຍຕາຊະເຫຼືອເກີນ. ໂອ້ ເປັນວິວທິວທັດທີ່ສວຍງາມຫຼາຍ. ກິ້ງລົງໄປນີ້ບອກເລີຍ ສຸດຍອດເລີຍ. ຂໍຢ່າງດຽວ ຂໍຢ່າກິ້ງລົງໄປ. ແດດສ່ອງ. ເຂົ້າມາທາງໃນເນາະ ໂຕນີ້ຢູ່ທາງໃນເຄຣມລິນເຂົາເຈົ້າລະ. ຕອນນີ້ມາເບິ່ງແຖວນີ້ ມັນກໍຊິມີພວກງານວາງສະແດງອີ່ຫຍັງຕ່າງໆເນາະ ພວກເຄື່ອງສູ້ຮົບສະໄໝນັ້ນ. ດຽວເຮົາໃຫ້ເບິ່ງເລີຍ. ພາໄປເບິ່ງທາງນອກເນາະ ຄ້ານຍ່າງໄປທາງນັ້ນ. ລົດເມຄລາສສິກ ມາ ຍ່າງໄປ ໄບໄປເນາະ ຄ້ານໄບລະ ຮູ້ສຶກວ່າຕອນນີ້. ດຽວເຮົາຊິລອງໄປເບິ່ງທາງໜ້າກ່ອນເນາະ ມັນຊິມີຖະໜົນຄົນຍ່າງຢູ່ຫັ້ນ ຫຼືມັນອາດຈະເປັນມື້ອື່ນກໍໄດ້ ທີ່ວ່າເຮົາຈະພາໄປ ເພາະວ່າເຮົາຍັງມີເວລາຢູ່ປະມານສອງມື້ເນາະ ຈົນຮອດວັນທີ 5 ລະບາງເທື່ອເຮົາຊິພາໄປແຄມນ້ຳມື້ແລງ ບໍ່ຊັ້ນກໍບໍ່ມື້ແລງກໍມື້ອື່ນ. ຮູ້ສຶກວ່າຄ້ານລົງຊະເຫຼືອເກີນ. ດຽວເຮົາຊິພາໄປເບິ່ງວິວແຖວນີ້ເອົາເລີຍເນາະ. ມາທີ່ຖະໜົນຄົນຍ່າງ ຄ້າຍໆຖະໜົນສາລະພັດແຫຼະ ແຕ່ວ່າມັນຊິມີຄວາມສະມູດ ມັນຊິມີຄວາມຄັກເນາະ. ດຽວເຮົາຊິໃຫ້ເບິ່ງກັນເລີຍ. ແຖວນີ້ກໍຊິມີຮ້ານ ມີຫຍັງຕ່າງໆເລີຍເນາະ ມີພວກຮ້ານຂາຍເຄື່ອງ ພວກຂາຍຊັອກໂກແລັດ ຄ້າຍໆສູນການຄ້ານ້ອຍຂອງເມືອງເຂົາເຈົ້າເນາະ ແຕ່ວ່າມັນ ສະຖາປະນິກຖືວ່າສຸດຍອດໄປເລີຍ ຢູ່ນິສນີໂນໂກໂຣດນີ້ຖືວ່າງາມເນາະ. ມັນບໍ່ໄດ້ເປັນຕຶກໃຫຍ່ໆ ແຕ່ວ່າການອອກແບບເຂົາເຈົ້າເນາະ ມັນສະຫະພາບໂຊວຽດເຂົາເຈົ້າເນາະ ມັນກໍຊິມີຄວາມສະໄຕຢູໂຣບອີ່ຫຍັງແຫຼະເນາະ ຄ້າຍສະຖາປະນິກແນວອີຕາລີເພິ່ນ. ດຽວເຮົາພາຍ່າງໄປຕໍ່ເນາະ ໄປເບິ່ງທາງໜ້າກັນຕໍ່. ຮ້ານຂາຍເຄື່ອງທີ່ລະນຶກ ເຄື່ອງຫຼິ້ນຫຍັງ ໂດ ປະເດດນິກກີ້ ປະເດດນິກກ້າ ອ່ານຜິດນະ. Сувениры, русские сувениры ພວກເຄື່ອງທີ່ລະນຶກຂອງຣັດເຊຍເນາະ. ທະນາຄານ ຄ້າຍໆຖະໜົນອາຣາບັດຢູ່ມົສຄູ ໂຕນີ້ຄ້າຍກັນເລີຍ. ດຽວພາໄປຕໍ່ໂຕໜ້າຕໍ່ເນາະ ໄປພັກຜ່ອນກັນຢູ່ເບື້ອງນີ້ເນາະ ມາຕໍ່ກັນຢູ່ເບື້ອງທາງນີ້. ດຽວເຮົາກໍຊິໃຫ້ເບິ່ງເນາະ ມັນຊິມີຕຶກຢູ່ນີ້ ງາມຢູ່ນີ້ ກັບຕຶກເບື້ອງນີ້. ເມື່ອຍແລ້ວເນາະ ມື້ນີ້ຂາລອຍແລ້ວ. ດຽວໃຫ້ເບິ່ງ ມາຢືນຢູ່ໃຈກາງເມືອງເນາະ ຕອນນີ້ 11 ໂມງລະ ເລີ່ມຫງອຍໆ ເມື່ອຍໆ ແລ້ວລະ. ເບິ່ງ ນີ້ກະຊິຢູ່ແຖວເຄຣມລິນເນາະ ຂອງນິສນີໂນຟໂກຣດ ມີລົດທ່ຽວຫຼາຍຢູ່ເນາະ. ອັນນີ້ເຂົາເຈົ້າວ່າຢູ່ກາງເມືອງ ສ່ວນໃຫຍ່ຢູ່ນິສນີໂນຟໂກຣດມັນມີລົດຄລາສສິກຫຼາຍເນາະ ລົດເມຄລາສສິກ ຄືຢູ່ເບື້ອງນັ້ນຄືກັນເນາະ ຢູ່ໂຕນັ້ນຊິເປັນລົດເມຄລາສສິກ ຖ້າຂ້າມທາງຢູ່ເນາະ. ຮູ້ສຶກລອຍໆແລ້ວເນາະ ມາແຕ່ຕອນ9 ໂມງເຊົ້າ ນີ້ກໍຈົນຮອດ11 ໂມງຕອນສວຍ ຢູ່ທາງລົງ ກັບມາທາງລົງໂຕນີ້ ເຮົາເຂົ້າໄປຍ່າງອ້ອມຕົວເມືອງປະມານ2-3 ຊົ່ວໂມງແລ້ວເນາະ ແລ້ວຕອນນີ້ເຮົາກໍກັບມາຍ່າງຢູ່ແຄມນ້ຳ ແລ້ວກະຊິຊອກບ່ອນພັກຈັກໜ້ອຍກ່ອນເນາະ ຊິໃຫ້ເບິ່ງວິວ ເປັນປະມານນີ້ແຫຼະ. ທາງເທິງກໍຝົນຊິຕົກຈ້ອຍເນາະ ຟ້າຄຶ້ມ.